ສະບາຍດີທີມງານເທຣດນາກາອອບຊັນເນາະ. ສຳລັບວິດີໂອນີ້ເນາະ ຂ້າພະເຈົ້າຈະມາສອນກ່ຽວກັບການລັອກອິນ ແລະ ການຮຽນຮູ້ແບັກອອບຟິດໃນລະບົບເນາະ. ເວລາເຮົາລັອກອິນໄປນະ ມັນຈະມີແບັກອອບຟິດ ຈະມີລາຍລະອຽດແນວໃດເນາະ, ການເທຣດເຮົາຈະເຮັດຈັ່ງໃດເນາະ, ການເວີຣິຟາຍຈັ່ງໃດເນາະ, ເຮົາຈະຮຽນຮູ້ນຳກັນໃນວິດີໂອນີ້ເນາະ. ໂອເຄເນາະ, ຫຼັງຈາກທີ່ເຮົາເຂົ້າເທຣດ nagaoption.com ເນາະ, ມັນຈະເຫັນຫ້ອງອັນນີ້ອອກມາເພື່ອໃຫ້ເຮົາລັອກອິນເນາະ. ສຳລັບວິດີໂອຕົວຢ່າງທີ່ເຮັດໄປເມື່ອກີ້ ແມ່ນເຮົາໃສ່ຢູເຊີເນມເນາະ, ຫົງຄຳ, ພາສເວີດ ABI 12345 IT. ຫຼັງຈາກນັ້ນກໍກົດປຸ່ມສີ່ຫຼ່ຽມນີ້. ໂອເຄ, ການກົດຣີແຄັບຈາ ຫຼື I'm not robot ນີ້ ບາງຄັ້ງມັນກໍໂຊພາບໃຫ້ເຮົາເລືອກ, ບາງຄັ້ງມັນກໍບໍ່ໂຊເນາະ. ຖ້າມັນບໍ່ໂຊກໍດີ ສະບາຍ. ຫຼັງຈາກນັ້ນກໍກົດຊາຍອິນ. ສຳລັບໂປຣແກຣມນາກາອອບຊັນນີ້ ແນະນຳໃຫ້ຜູ້ທີ່ໃຊ້ໂທລະສັບເນາະ, ຢາກໃຫ້ໃຊ້ໂທລະສັບຕົວທີ່ມັນມີແຣມແຮງ ຫຼືວ່າໃຊ້ຄອມພິວເຕີ ຫຼືວ່າໃຊ້ແທັບເລັດໃນການເທຣດຈະດີກວ່າໃນໃຊ້ໂທລະສັບທີ່ທຳມະດາເນາະ, ເພາະວ່າບາງຄັ້ງມັນອາດຈະຊ້າ ຫຼືອາດຈະຄ້າງເນາະ, ມັນບໍ່ໄດ້ດັ່ງໃຈໃນການເທຣດເນາະ, ບໍ່ແນະນຳໃຫ້ໃຊ້ໂທລະສັບທີ່ຄຸນນະພາບຕ່ຳເນາະ. ໂອເຄ, ນີ້ຄືເຮົາລັອກອິນເຂົ້າມາປຸບ ເຮົາຈະຮຽນຮູ້ ແລະ ສັງເກດນຳກັນເນາະ ວ່າມັນມີຫຍັງແດ່. ກໍຄືແຖວເທິງສຸດທຳອິດເນາະ, ເຮົາຈະເຫັນວ່າ ໜຶ່ງ ຫົງຄຳ, ຫົງຄຳນີ້ແມ່ນຊື່ໄອດີຂອງເຮົາເນາະ. ຕໍ່ມາຈະເຫັນວ່າດີໂມ ດີໂມ 10,000 ໂດລາເນາະ. ດີໂມແມ່ນຫຍັງ? ແມ່ນເງິນຕົວຢ່າງສຳລັບໃຊ້ໃນການຝຶກເທຣດເນາະ. ແລ້ວເຮົາຢາກຮູ້ວ່າເງິນແທ້ຈັ່ງໃດ, ເຮົາຄລິກຢູ່ບ່ອນເງິນດີໂມນີ້ ມັນຈະເຫັນບອກວ່າລາຍຟ໌, ລາຍຟ໌ໝາຍຄວາມວ່າເງິນແທ້ທີ່ເຮົາຈະເທຣດຕົວຈິງ. ເວລາເຮົາລົງທຶນ ມັນຈະມີເງິນຢູ່ນີ້ ແລ້ວເຮົາກໍເລືອກເອົາສອງຫ້ອງນີ້ເນາະ. ແຕ່ວ່າໃນນີ້ເຮົາບໍ່ມີ ເຮົາກໍມີແຕ່ດີໂມກ່ອນເນາະ. ແລ້ວໂຕຕໍ່ມາທາງຂວາມືສຸດ ໂຕແດງໆເນາະ ກໍຈະຂຽນວ່າດີໂປຊິດ. ດີໂປຊິດນີ້ແມ່ນຫຍັງເນາະ? ດີໂປຊິດນີ້ເວົ້າເຖິງການຝາກເງິນເຂົ້າເນາະ. ເຮົາຈະມາຮຽນຮູ້ເນາະ ໄປເທື່ອລະຂັ້ນເນາະ. ກໍຄືການດີໂປຊິດ ກໍຄືການທີ່ເຮົາຈະຝາກເງິນເຂົ້າໄປເທຣດເນາະ. ເຊິ່ງເງິນທີ່ຈະຝາກເຂົ້າໄປເທຣດໄດ້ນີ້ ມີສອງເງິນອອນລາຍທີ່ເພິ່ນຮັບເນາະ, ກໍຄືມີເງິນບິດຄອຍ ເຊິ່ງເລກບັນຊີມັນຢູ່ນີ້, ຖ້າໄປຝາກກໍເອົາກະເປົາມາສະແກນໃສ່ ແລ້ວກໍສົ່ງເຂົ້າເລີຍເນາະ. ຕໍ່ມາແມ່ນເງິນອີເທີຣຽມ, ເງິນອີເທີຣຽມກໍມີເລກບັນຊີກະເປົານີ້ ສາມາດສະແກນແລະຝາກເຂົ້າເລີຍ. ແຕ່ຫ້ອງທຳອິດເຮົາຈະເຫັນວ່າລາຍຟ໌ ລາຍຟ໌ບາລານ ໝາຍຄວາມວ່າເງິນຈິງຂອງເຮົາຫັ້ນບໍ່ມີ ໃນການເທຣດເຮົາມີເງິນສູນຢູ່. ຕໍ່ມາດີໂມບາລານນີ້ກໍເປັນເງິນຝຶກ ເງິນຊ້ອມຊະ ເງິນຕົວຢ່າງໃນການເທຣດເນາະ. ໂອເຄ ຕໍ່ມາເຮົາຈະສັງເກດເຫັນຫ້ອງຕໍ່ມາເນາະ ຂຽນວ່າວິດດຣໍ ພາສາອັງກິດວິດດຣໍເນາະ ຂ້າງກັບດີໂປຊິດນີ້ແຫຼະ ວິດດຣໍແມ່ນຕົວນີ້ນີ້. ເຮົາຄລິກວິດດຣໍ ວິດດຣໍນີ້ແມ່ນຫ້ອງສຳລັບການຖອນເງິນ, ແຕ່ວ່າເນື່ອງຈາກນີ້ເປັນບັນຊີໃໝ່ເນາະ ເຮົາຕ້ອງໄດ້ເວີຣິຟາຍ ຫຼືວ່າເຮັດ KYC ກ່ອນ ປະກອບເອກະສານສ່ວນຕົວໃສ່ກ່ອນ ມັນຈຶ່ງອະນຸຍາດໃຫ້ຖອນ. ເຊິ່ງວິທີການເວີຣິຟາຍຕ່າງໆ ເຂົາເຈົ້າຈະເຮັດວິດີໂອແຍກໃຫ້ພິເສດເນາະ ເພື່ອຮຽນຮູ້ນຳກັນເນາະ. ແລ້ວໂຕຫ້ອງສຸດທ້າຍຕໍ່ມາ ຫ້ອງນີ້ທຣານສະເຟີ ທຣານສະເຟີແມ່ນຫຍັງ? ທຣານສະເຟີແມ່ນການໂອນເງິນເທຣດຈິງທີ່ເຮົາເທຣດໄດ້ ໃນເວລາທີ່ເຮົາບໍ່ຢາກຖອນ ເຮົາຕ້ອງການຂາຍໃຫ້ຄົນອື່ນເພື່ອມາຊື້ໃນເທຣດຕໍ່ ເຮົາກໍຈະມາຫ້ອງນີ້ ແລ້ວກໍສົ່ງເງິນໄປຫາໄອດີນັ້ນ ຕາມຈຳນວນທີ່ເຂົາເຈົ້າຊື້ເນາະ. ແຕ່ວ່າກ່ອນທີ່ຈະເຮັດອັນນັ້ນໄດ້ ເຮົາຕ້ອງເຮັດ KYC ອັນດັບໜຶ່ງ ອັນດັບສອງກໍຄືໂຕນີ້ເນາະ ສຳຄັນ Two Factor ໂຕສີຟ້ານີ້ Two Factor ແມ່ນ ຫຼື Google Auth ນີ້ແມ່ນລະບົບຄວາມປອດໄພອີກຂັ້ນໜຶ່ງຂອງ Google ເພື່ອມາປະກອບໃສ່ ເຮົາຕ້ອງໄດ້ແອັກທີບໂຕນີ້ເພື່ອປະກອບໃສ່ ມັນຈຶ່ງອະນຸຍາດໃຫ້ໂອນໄດ້ເນາະ. ອັນນີ້ກໍເວົ້າເພື່ອຄວາມປອດໄພຂອງໄອດີແຕ່ລະໄອດີແລ້ວເນາະ. ໂອເຄເນາະ ອັນນີ້ຄືຫ້ອງດີໂປຊິດ ອອກໄປເນາະ ເພາະວ່າເຮົາບໍ່ມີເງິນມາດີໂປຊິດເທື່ອ. ຕໍ່ມາກັບມາທີ່ເທຣດ ເທຣດໂຕນີ້ ເທຣດໂຕນີ້. ມັນອາດຈະຊ້າໜຶ່ງ ເພາະວ່າໂປຣແກຣມມັນຄ່ອນຂ້າງຈະໜັກເນາະ. ກໍຄື ຕໍ່ມາຫ້ອງເທຣດ ຫ້ອງເທຣດແມ່ນຫຍັງ? ຫ້ອງເທຣດໂຕນີ້ແມ່ນເວົ້າເລື່ອງກະດານເທຣດ ກະດານເທຣດທີ່ເຮົາໃຊ້ສຳລັບເທຣດຫາເງິນແຫຼະເນາະ. ເຊິ່ງກະດານເທຣດໂຕນີ້ເນາະ ເຮົາຈະມີເຈັດສະກຸນເງິນອອນລາຍຈັບຄູ່ກັນໃນການເທຣດ ກໍຄືຈະມີເຖິງເຈັດສະກຸນເງິນເນາະ. ເຊິ່ງເຮົາສາມາດເລື່ອນໄດ້ຈາກມຸມນີ້ ຫຼືເຮົາຈະເຮັດບວກ ກົດບວກນີ້ ເຮົາຈະເຫັນໃສ່ ໂຕນີ້ເຮົາຕ້ອງການແອັດເພີ່ມບໍ່ນີ້ ເພາະວ່າຂ້ອຍແອັດຂຶ້ນມາໜ້າຈໍນີ້ມີສີ່ສະກຸນເງິນ ຖ້າຈະແອັດເພີ່ມກໍແອັດພວກນີ້ໃສ່ ເພີ່ມເຂົ້າມາແລ້ວເນາະ ແອັດໃສ່ ທັງໝົດມີເຈັດສະກຸນເງິນເນາະ ເຊິ່ງຈະເປັນຫ້ອງໆນີ້ ເວລາເຮົາໃຊ້ແທັບເລັດ ເຮົາຈະເຫັນຫຼາຍຫ້ອງ ຈະໄດ້ປຽບເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດສະກຸນເງິນເນາະ. ເຊິ່ງເຈັດສະກຸນເງິນນີ້ ກະດານເທຣດແຕ່ລະກະດານຈະບໍ່ຄືກັນ. ຍົກຕົວຢ່າງ ເຮົາກົດຕົວທຳອິດ BTC BTC USDT ເນາະ ຈັບຄູ່ກັນ BTC ກັບ Bitcoin ກັບເງິນ USDT ເນາະ ມັນຈະ ກະດານຈະເປັນແນວນີ້. ຕໍ່ມາກໍຄື Ethereum USDT ຕໍ່ມາກໍຄື Litecoin USDT ຕໍ່ມາກໍ TRX USDT ຕໍ່ມາກໍຄື RXP ຫຼື Ripple ເນາະ USDT ຕໍ່ມາກໍຄື Agonda ຫຼືວ່າ ADN USDT ເນາະ ຕົວສຸດທ້າຍແມ່ນ Neo USDT. ເຊິ່ງກະດານແຕ່ລະກະດານນີ້ມີຄວາມແຕກຕ່າງກັນໃນເລື່ອງກຣາຟເນາະ. ສະນັ້ນ ກ່ອນທີ່ເຮົາຈະເທຣດ ເຮົາຕ້ອງເຂົ້າໄປສຶກສາເບິ່ງແຕ່ລະກຣາຟ ຕົວໃດມັນງາມ ຕົວໃດມັນບໍ່ງາມ. ຖ້າຕົວໃດງາມ ເຮົາກໍເລືອກເທຣດຕົວນັ້ນ, ຖ້າຕົວໃດບໍ່ງາມ ເຮົາກໍບໍ່ເທຣດເນາະ. ນັ້ນຄືວິທີການເລືອກການເທຣດເນາະ. ແລ້ວຕໍ່ມາກໍຄືວິທີເທຣດ ເທຣດແບບໃດເນາະ. ການເທຣດກໍຄືເຮົາມາເບິ່ງຫ້ອງ ຈະມີ buy sell buy ຊື້ sell ຂາຍ ໝາຍຄວາມວ່າ ເອົາງ່າຍໆ ພາສາລາວກໍຄື ຂຽວ buy ໝາຍຄວາມວ່າເດົາ ເຮົາຄາດວ່າລາຄາຈະຂຶ້ນບໍ່ ຫຼື sell ໝາຍຄາດວ່າລາຄາຈະລົງບໍ່ເນາະ ຈະແປງ່າຍໆເນາະ. ສະນັ້ນ ຕົວບວກລົບນີ້ ອັນນີ້ແມ່ນຈຳນວນເງິນທີ່ເຮົາວາງເດີມພັນ 1 ໂດລາ ແລ້ວແຕ່ ຫຼືວ່າຊິ ເຮົາກົດໃສ່ນີ້ເລີຍ ມັນກໍຈະອອກມາ ຊິໃຊ້ເທົ່າໃດ 350 ຫຼຽນບໍ ຍົກຕົວຢ່າງເນາະ. ເຊິ່ງໃນການທີ່ຈະວາງເງິນເດີມພັນນີ້ ເຮົາຕ້ອງມາສັງເກດຢູ່ເທິງສຸດ ເຫັນບໍ່ນີ້ ເທິງສຸດນີ້ ຈະມີເວລາຢູ່ນີ້ ເວລາອອກຜົນ 30 ວິນາທີ ເວລາລົງ 30 ວິນາທີ. ສະນັ້ນ ການທີ່ເຮົາຈະລົງ ເຮົາຕ້ອງລົງພາຍໃນເວລາ 30 ວິນາທີ ຍັງຂຽວນີ້ ຖ້າມັນແດງມັນກໍຈະບໍ່ໃຫ້ລົງແລ້ວ ມັນຈະອອກຜົນແລ້ວເນາະ. ຍົກຕົວຢ່າງ ຂ້ອຍຄາດການວ່າກະດານນີ້ອາດຈະລາຄາລົງເນາະ ກົດ sell ປຸບ 350 ເຫັນບໍ່ ເຮົາວາງ 350 ນີ້ແລ້ວ ຜົນມັນຈະອອກມາຈັ່ງໃດ ໃຫ້ເຮົາລໍເບິ່ງບໍ່ ເວລານີ້ເປັນສີແດງແລ້ວ ເຮົາກໍລຸ້ນວ່າມັນຊິຂຶ້ນຊິລົງນີ້. ດຽວນີ້ມັນຍັງຂຽວຢູ່ ຖ້າມັນຂຽວເຮົາເສຍ ແຕ່ບໍ່ຮູ້ວ່າກະດານມັນຈະເຕັ້ນໄປລັກສະນະໃດ ກໍຄືເຮົາລົງໄປແລ້ວເນາະ. ຕົວນີ້ລາຄາຢູ່ນິ່ງ ໂອ້ໂອ້ You lose. ອໍ ເສຍຊ້ຳ ກະບໍ່ເປັນຫຍັງເນາະ. ອັນນີ້ກໍຄືເປັນການເທຣດເງິນເດໂມເນາະ ວິທີເທຣດເນາະ. ບາດນີ້ຂ້ອຍຄາດການວ່າອາດຈະຂຶ້ນ ຍົກຕົວຢ່າງ ໃຫ້ເປັນຕົວຢ່າງ ເຮົາກົດຊື້ນະ ຢູ່ໃນເວລານີ້ ເຮົາກົດຊື້ຢູ່ໃນເວລານີ້ ເຮົາກໍຕ້ອງລໍໃຫ້ມັນຄົບ 1 ນາທີ ເພາະວ່າເວລາອອກຜົນມັນຈະແມ່ນ 30 ວິນາທີເນາະ. ເຮົາຄາດເດົາວ່າລາຄາຈະຂຶ້ນ ມັນຈະຕັ້ງຢູ່ຈຸດນີ້ ເວລາມັນຕັ້ງປຸບເນາະ ກໍຊິເບິ່ງວ່າມັນຊິຂຶ້ນບໍ່ ຖ້າມັນຂຶ້ນໄດ້ເງິນ ຖ້າມັນລົງເສຍເງິນເນາະ. ພາຍໃນ 30 ວິນາທີນີ້ ເບິ່ງຜົນອອກຂອງມັນ ຖ້າເຮົາຊະນະ ເຮົາຈະໄດ້ມາ 95% ມັນຈະຕັດອອກ 5% ເປັນຄ່າບຳລຸງຮັກສາລະບົບ ແລ້ວກໍເປັນຄ່າການຈ່າຍຄ່າການຕະຫຼາດໃຫ້ທີມງານ. You win. ນະ ໂອ້ ໂຊກດີ ໄດ້ແລ້ວ ຈຸດນີ້ຊະນະເນາະ. ນີ້ກໍຄືວິທີການເທຣດ ກ່ອນອື່ນໝົດກໍຄື ໜຶ່ງ ເລືອກກະດານ ອັນທີສອງມາກໍ ເຮົາກໍຊິເລີ່ມເທຣດ ກໍຄືວິເຄາະແລ້ວກໍລົງເງິນເນາະ, ເຮົາຊິລົງເທົ່າໃດ ຊິຊື້ຊິຂາຍກໍແລ້ວແຕ່ທ່ານເນາະ. ອັນນີ້ກໍຄືການເທຣດເນາະ. ເອົາ ໂຕຕໍ່ມາຫ້ອງວໍເລັດ, ຫ້ອງວໍເລັດນີ້ຄືກັບຫ້ອງໂຕຊ່ອຍສອນໃຫ້ທຳອິດ ກໍຄືຫ້ອງດີໂປຊິດອັນດຽວກັນເນາະ. ດີໂປຊິດນີ້ກັບວໍເລັດນີ້ອັນດຽວກັນ, ໃຊ້ການຖອນ ການຝາກ ການໂອນເນາະ. ຕໍ່ມາຄອມມິດຊັນ, ຄອມມິດຊັນນີ້ຄັນມີທີມງານ F1 F2 ຂອງເຮົາເທຣດເນາະ, ເຮົາຈະມີສ່ວນໄດ້ເຂົາ, ມັນຈະມີລາຍໄດ້ຂອງເຮົາຂຶ້ນມານີ້ ຢູ່ຫ້ອງຄອມມິດຊັນນີ້ ມັນຈະມີລາຍໄດ້ເທົ່າໃດ ວອລຸ່ມ ຈະຂຶ້ນມານີ້ເນາະ. ເວລາເຮົາມີທີມງານ ເຮົາຈະເຫັນຢູ່ນີ້ເນາະ. ຕໍ່ມາຮິສຕໍຣີ ຮິສຕໍຣີແມ່ນຫຍັງ? ຮິສຕໍຣີນີ້ແມ່ນເລື່ອງ ເຂົາເອີ້ນວ່າປະຫວັດການເທຣດຂອງເຮົາເນາະ. ປະຫວັດການເທຣດຂອງເຮົານີ້ ເອົາງ່າຍໆເນາະ ພາຍໃນ 24 ຊົ່ວໂມງນີ້ ໄລຟ໌ ຕົວແຖວເທິງນີ້ໝາຍຄວາມວ່າໄລຟ໌, ໄລຟ໌ໝາຍຄວາມວ່າເງິນສົດຂອງເຮົາ, ເຮົາບໍ່ໄດ້ເທຣດເງິນສົດ, ເຮົາບໍ່ມີເງິນສົດເນາະ. ແຕ່ເດໂມນີ້ແມ່ນເງິນຝຶກຂອງເຮົານີ້ ເຮົາເທຣດ ເທຣດທັງໝົດ ມັນບອກວ່າ ໜຶ່ງ ແຖວໜຶ່ງ ເທຣດອາເມົາ ເທຣດທັງໝົດ 700 ຊະນະ 332 ເສຍ 350 ຖືວ່າຢູ່ຕົວ ເສຍໜ້ອຍໜຶ່ງເນາະ ເສຍຄ່າເປີເຊັນ. ອັນນີ້ກໍຈະມີ ເຫັນບໍ່ ຫ້ອງຕໍ່ມາກໍຈະມີເດໂມ ມັນຈະອອກມານີ້ ເຈົ້າໄດ້ນີ້ ເຈົ້າເສຍນີ້ ເຫັນບໍ່ ລົບ ມັນເສຍ ຕົວຂຽວແລ້ວມັນໄດ້ເນາະ. ໂອເຄເນາະ ຫ້ອງຕໍ່ມາເນັດເວີກ, ເນັດເວີກແມ່ນຫຍັງ? ເນັດເວີກມັນກໍຄືເຄືອຂ່າຍເນາະ ທີມງານຂອງເຮົາແຫຼະ. ຜູ້ໃດລົງທະບຽນຢູ່ກ້ອງເຮົາ ມັນກໍຈະມາຂຶ້ນຢູ່ນີ້ເນາະ, ແຕ່ວ່າຕົວນີ້ເປັນ ID ເປັນຕົວຢ່າງ ID ໃໝ່ ມັນກໍເລີຍບໍ່ມີ. ແລ້ວອີກຫ້ອງນີ້ສຳຄັນອີກຕົວໜຶ່ງກໍຄື ເຫັນບໍ່ນີ້ ລິ້ງຕົວນີ້ນີ້ ຫ້ອງຄຳນີ້ ຕົວແດງໆນີ້ ເຮົາສາມາດກັອບປີ້ສົ່ງໃຫ້ໝູ່ ກໍຄືເຮົາກັອບປີ້ຕົວນີ້ສົ່ງໄປ ເພື່ອໃຫ້ຄົນອື່ນລົງທະບຽນ ມັນກໍຈະເປັນລູກທີມຂອງເຮົາເນາະ. ມາຂຶ້ນເປັນລູກທີມເຮົາໝົດແຫຼະຕົວນີ້. ແລ້ວກໍ F1 F2 ຢູ່ໃສນີ້ ມັນກໍຈະມີລາຍລະອຽດເລກຂຶ້ນມານີ້ເນາະ ຮອດ F10 ພຸ້ນ. ມີໜ້ອຍເວລາມັນຈະລາຍງານຂຶ້ນຈຳນວນຢູ່ນີ້, ແຕ່ວ່າເຮົາບໍ່ມີເທື່ອ. ຕໍ່ມາໂປຣໄຟ ໂປຣໄຟນີ້ແມ່ນຫຍັງ? ໂປຣໄຟນີ້ກໍຄືຂໍ້ມູນສ່ວນຕົວເນາະ, ໃຊ້ສຳລັບປະກອບ KYC ມີຮູບ ມີພາສປອດ ຫຍັງຕ່າງໆ ໃສ່ນີ້ເນາະ. ແລ້ວຕໍ່ມາ ທາງເບື້ອງຂວາມື personal information ນີ້ ໂຕນີ້ນີ້ສຳລັບການປ່ຽນພາສເວີດຢູ່ນີ້ເດີ. ພາສເວີດ ຖ້າເຮົາຕ້ອງການຢາກປ່ຽນພາສເວີດ ໃຫ້ເຮົາປ່ຽນຢູ່ບ່ອນໂປຣໄຟນີ້ ໃຊ້ສຳລັບປ່ຽນພາສເວີດ, ໃສ່ພາສເວີດເກົ່າລົງໄປ ພາສເວີດໃໝ່ ແລ້ວກໍຢືນຢັນພາສເວີດໃໝ່ ປ່ຽນ. ຕົວ two factor authentication ຫຼືວ່າ Google Authent ເນາະ ຫຼືວ່າ Authy ຕົວມີຮູບຄົນ ມີຕົວນີ້ນີ້ແມ່ນໃຊ້ສຳລັບການເຮັດ two factor ສຳລັບການເຮັດ two factor ກັບ KYC ຊິເຮັດວິດີໂອແຍກໃຫ້ເບິ່ງຕ່າງຫາກເນາະ ເພື່ອຮຽນຮູ້ນຳກັນ. ຕົວຕໍ່ມາ ticket ticket ໝາຍຄວາມວ່າຫຍັງ? ໝາຍຄວາມວ່າການທີ່ເຮົາຢາກຈະມີຂໍ້ສອບຖາມ, ເຮົາຢາກມີບັນຫາໃນການຖອນການໂອນຫຍັງຕ່າງໆ, ໝາຍຄວາມວ່າເຮົາກໍຂຽນຂໍ້ຄວາມຢູ່ນີ້ ສົ່ງໄປທາງບໍລິສັດ ເຂົາເຈົ້າກໍຈະຕອບໃຫ້ເຮົາຢູ່ນີ້ເນາະ ticket ນະ. ຕົວສຸດທ້າຍແມ່ນ robot. Robot ແມ່ນຫຍັງ? ການເທຣດ ມັນຈະມີການລົງທຶນໃນການເທຣດຂອງນາກາອອບຊັນ ມັນກໍຈະມີສອງຮູບແບບ. ອັນທີໜຶ່ງກໍຄືແມນນວນ, ແມນນວນໝາຍຄວາມວ່າເຮົາເທຣດເອງເນາະ. ອັນທີສອງກໍຄືໃຊ້ໂຣບອດໃນການເທຣດ. ໂຣບອດໃນການເທຣດມັນຈະບໍ່ມີເສຍ, ມັນຈະມີໄດ້ ແຕ່ໄດ້ໜ້ອຍ ແລະກໍໃຊ້ເວລາດົນ, ໃຊ້ການເທຣດດົນ. ນີ້ຄືແພັກເກັດຂອງມັນ, ຈະຕ້ອງການແນວໃດ? ຈະຕ້ອງການໃຫ້ໂຣບອດເທຣດໃຫ້ບໍ່? ບໍ່ມີເສຍ, ໂຣບອດເທຣດໃຫ້ ແຕ່ກໍໄດ້ໜ້ອຍ. ກຳໄລກໍບໍ່ໄດ້ຫຼາຍປານໃດຫັ້ນນະ, ແຕ່ວ່າຕ້ອງໃຊ້ເວລາດົນ, ແຕ່ຮັບປະກັນວ່າ ຕົວນີ້ມີລາຍໄດ້ເນາະ. ໂອເຄ ນີ້ກໍຄືລາຍລະອຽດ ຄືແບັກ ແລະກໍຂໍ້ມູນຕ່າງໆ ລວມທັງວິທີການເທຣດ, ວິທີການຝາກເງິນຖອນເງິນ ຢູ່ບ່ອນໃດເນາະ, ຂ້າພະເຈົ້າກໍໄດ້ອະທິບາຍໃຫ້ແລ້ວເນາະ. ຫາກວ່າຜູ້ໃດຍັງມີຂໍ້ຂ້ອງໃຈ ຫຼືບໍ່ເຂົ້າໃຈໃນຈຸດໃດ ກໍສາມາດແຊັດມາຖາມໄດ້ຢູ່ໃນກຸ່ມເນາະ. ສຳລັບວິດີໂອໜ້າ ຂ້າພະເຈົ້າຊິເຮັດກ່ຽວກັບການປະກອບ KYC ແລະ Google Authent ໃຫ້ທີມງານເນາະ ວ່າເຮັດຈັ່ງໃດເນາະ ເພື່ອໃຊ້ສຳລັບໃນການຖອນເງິນ ແລະກະການໂອນເງິນເນາະ. ສຳລັບວິດີໂອນີ້ກໍຂໍຈົບພຽງເທົ່ານີ້. ຂອບໃຈ.